ເປີດພາບມາມື້ນີ້ກໍຊິແປກຫູແປກຕາແດ່ຈັກໜ້ອຍເນາະທຸກຄົນ ຢູ່ບ້ານເພິ່ນເມືອງທ່ານທຸກຄົນເອີຍເນາະ. ໂດຍກໍກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັບແມ່ສົມຫວັງມື້ນີ້ ກໍນຳພາ FC ມາຫາສາວໂສດອີກຄືເກົ່າເນາະທຸກຄົນ. ເຊິ່ງສາວໂສດຄົນນັ້ນເພິ່ນກໍເຄີຍເປີດໃຈຢູ່ ໄດ້ຫຼາຍເດືອນຜ່ານມາແລ້ວເນາະ. ເຊິ່ງມື້ນີ້ເພິ່ນກໍໄດ້ເປີດໃຈອີກລອບເນາະທຸກຄົນ. ເປີດໃຈໄປລອບແລກກໍຍັງບໍ່ມີຄົນຄຸຍ ຄົນຖືກມົກຖືກໃຈເນາະທຸກຄົນ. ມື້ນີ້ກໍໄດ້ມາເປີດໃຈອີກ. ໂດຍ ກໍໂອເຄ ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກໍໄປຮູ້ຈັກກັບສາວໂສດເພິ່ນພ້ອມໆກັນເລີຍ. ສະບາຍດີ ສະບາຍດີ. ເປີດພາບມາມື້ນີ້ກະພາ FC ມາຫາສາວໂສດອີກຄືເກົ່າເນາະ. ໂດຍ ດຽວຊິຂໍອະນຸຍາດຖາມຊື່ກ່ອນເນາະ ເພື່ອຜູ້ເຂົ້າມາໃໝ່ຢ້ານລືມແລ້ວ ເພາະວ່າມາຫາເພິ່ນແຕ່ດົນເຕີບ. ຊື່ວ່າຈັ່ງໃດນະ? ນ້ຳຝົນ. ນ້ຳຝົນ. ໂດຍ ຈັກປີແລ້ວ? 18 19 18 ຊິເຂົ້າ 19 ແລ້ວເນາະ. ມື້ນີ້ກໍອາກາດຄຶ້ມໆເນາະ ເປັນຄືສີຝົນຊິຕົກ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ ຮຽບຮ້ອຍເນາະ. ມື້ນີ້ອອກມາເປີດໃຈອີກລອບ. ໂດຍ ເປີດໃຈຫາຄົນຄຸຍ ຫຼືວ່າຄູ່ຊີວິດ? ຫາຄົນຄຸຍ ຫາຄົນຄຸຍ. ເພາະວ່າຍັງເຂົ້າໂຮງຮຽນຢູ່ບໍ່? ແມ່ນ. ຕອນນີ້ຢູ່ ມ.ໃດ? ມ.6 ມ.6. ກໍມີຊ່ອງທາງຕິດຕໍ່ຢູ່ແລ້ວເນາະ. ໂດຍ ມີສະເປັກຕັ້ງໄວ້ບໍ່ ມັກແບບໃດ? ບໍ່ມີ ບໍ່ມີ. ສູງຕ່ຳດຳຂາວກໍບໍ່ຕິເນາະ. ມັກໜຸ່ມທາງໃດເປັນພິເສດ? ຝັ່ງໄທກໍໄດ້ ຝັ່ງລາວກໍໄດ້. ຝັ່ງໄທກໍໄດ້ ຝັ່ງລາວກໍໄດ້. ລາວ ໄທ ຫຼືວ່າຕ່າງປະເທດໄດ້ເບິດນະເນາະ. ໂດຍ ເປີດໃຈແຕ່ລອບແລກ ຜູ້ບໍ່ມີບໍ່ ແບບອັນຄົນຂໍເປັນເຈົ້າຂອງເຈົ້າຫຍັງໄປແລ້ວ? ກໍມີ ແຕ່ເພິ່ນກໍບໍ່ໄດ້ຕິດຕໍ່ ເພິ່ນບໍ່ໄດ້ຊິແຊັດມາ. ໂອ້ ທີແລກນີ້ຄືຢູ່. ໂອ້ ພໍສັກພັກແລ້ວກໍງຽບໄປເລີຍ. ແລ້ວເຮົາບໍ່ໝັ່ນຕອບແຊັດເພິ່ນ ຕອບລາຍເພິ່ນບໍ່ເນາະ ຫຼືວ່າຈັ່ງໃດ? ນີ້ເພິ່ນກໍຄາວຽກ ເພິ່ນກໍໄປຕອບ. ເຮົາອອກມາເປີດໃຈນີ້ ພໍ່ແມ່ກໍຮູ້ຢູ່ບໍ່? ຮູ້ ຮູ້ເນາະ. ຫຼັງຈາກຮຽນຈົບແລ້ວນີ້ ຍັງຊິໄປຮຽນຕໍ່ຢູ່ບໍ່ ຫຼືວ່າຈັ່ງໃດ? ບໍ່ໄດ້ໄປ ບໍ່ໄດ້ໄປ. ຖືວ່າຮຽນຈົບນີ້ແລ້ວນີ້ແມ່ນຢ່າ. ໂດຍ ຢ່ານີ້ ຖ້າຫາກວ່າມີຜູ້ໃດມັກຮັກກະເອົາຜົວ ຫຼືວ່າຍັງຊິໄປຫາເງິນອີກ? ຍັງຊິໄປຫາເງິນ. ຍັງຊິໄປຫາເງິນຢູ່ຝັ່ງໄທບໍ່? ໂດຍ ມີງານເລັງໆໄວ້ແລ້ວ? ມີເອື້ອຍເຮັດຢູ່ຮ້ານໝູກະທະ. ໂອ້ ທາງວ່າໄປນີ້ກໍໄປນຳເອື້ອຍແຫຼະເນາະ. ຮ້ານໝູກະທະນີ້ຢູ່ແຖວກຸງເທບບໍ່ ຫຼືວ່າໃສ? ກຸງເທບ. ຢູ່ກຸງເທບເລີຍ. ມື້ນີ້ແຫຼະແຮ່ງຊິອ້ວນຂຶ້ນກວ່າເກົ່າເນາະ. ຕອນນັ້ນເຮົາກໍໄດ້ໄປທ່ຽວນຳກັນເນາະ ເປັນຈັ່ງໃດ ມ່ວນຢູ່ບໍ່ຕອນນັ້ນຈະ? ມ່ວນ ມ່ວນ ເຮົາລົດນຳ. ຕອນນັ້ນ FC ເພິ່ນກໍມາພາໄປທ່ຽວຢູ່ຊຸຍເນາະ. ໂດຍ ກໍໄດ້ມີໂອກາດໄປນຳເພິ່ນ. ເຄີຍໄປຢູ່ບໍ່ແຕ່ກ່ອນ? ບໍ່ເຄີຍ. ບໍ່ເຄີຍ. ມັນໄກ. ໂອ້ ເປັນຄັ້ງແລກ. ໂດຍ ຂ້ອຍກໍເປັນຄັ້ງແລກຄືກັນກັບເຈົ້າແຫຼະນະ ບໍ່ເຄີຍໄປຈັກເທື່ອຂ້ອຍກໍ ຕັ້ງແຕ່ເກີດ. ຄືມື້ນີ້ອອກມາເປີດໃຈອີກລອບໜຶ່ງ. ລາຍກໍຍັງອັນເກົ່າບໍ່? ອັນເກົ່າ. ມີສະດວກໃຫ້ຊ່ອງທາງຕິດຕໍ່ທາງລາຍອັນດຽວບໍ່ ຫຼືວ່າແນວໃດ? ໂດຍ ເພາະວ່າໜຸ່ມໆທາງຕ່າງປະເທດເພິ່ນມັກໃຊ້ລາຍເນາະ. ໂດຍ ອັນແລະ ເອົາອາຍຸປະມານຈັກປີ? ປະມານ 60 ຂຶ້ນລົງມາກໍໄດ້. ເອົາຈາກ 60 ລົງມາເນາະ. ໂດຍ. ລົງມາຫາ 20 ພຸ້ນແຫຼະບໍ? ນ້ອຍກວ່າບໍ່ຢາກໄດ້ເນາະ. ໂດຍ. ເຄີຍ ຜ່ານມານີ້ເຄີຍຄົບຄົນມີອາຍຸຫຼາຍກວ່າບໍ່ ຫຼືອາຍຸນ້ອຍກວ່າ ມີຢູ່ບໍ່? ອາຍຸຫຼາຍກວ່າ. ແລ້ວມັນມີຄວາມຮູ້ສຶກວ່າອົບອຸ່ນບໍ່? ໂດຍ. ກໍເລີຍເລືອກຜູ້ໃຫຍ່ອີກຄືເກົ່າ. ຜ່ານມານີ້ຍັງບໍ່ເຖິງຂັ້ນວ່າເປັນຄົນຂອງໃຈນະບໍ່? ທາງເຈົ້າເອງນີ້ເຮັດແຕ່ງກິນເປັນຢູ່ບໍ່? ເປັນ. ເປັນ ເປັນຫຍັງແດ່? ໄດ້ເບິດ ຄັນວ່າອາຫານແບບບ້ານໆ ແບບແກງໜໍ່ໝໍ້ ແກງໜໍ່ໄມ້ ປີ້ງກອກປີ້ງປາກໍພໍໄດ້. ວ່າແລ້ວກໍອາຫານແບບທີ່ບ້ານເຮົາເຄີຍກິນນະເນາະ. ເຈົ້ານີ້ເປັນລູກຜູ້ທີເທົ່າໃດ? ຜູ້ທີໜຶ່ງ. ຜູ້ທີໜຶ່ງ ລູກສາວກົກເລີຍ. ເພິ່ນມີລູກຈັກຄົນ? ສາມຄົນ. ສາມຄົນ. ຜູ້ຍິງຈັກຄົນ? ຜູ້ຍິງສອງ ຜູ້ຊາຍໜຶ່ງ. ຜູ້ຊາຍເປັນຜູ້ຫຼ້າບໍ່? ແມ່ນ. ຍັງນ້ອຍບໍ່ ຫຼືໃຫຍ່ເບິດແລ້ວ? ຍັງນ້ອຍ. ຫາກໍຮຽນ ປ.4. ປ.4. ຜູ້ຍິງຫາກໍ ປ.4. ຜູ້ຊາຍຫັ້ນ ປ.2. ຢູ່ເຮືອນນີ້ເຮັດອາຊີບຫຍັງເປັນຫຼັກ? ເຮັດນາບໍ່? ແມ່ນ. ພໍ່ກັບແມ່ນີ້ເປັນຄົນລະບ້ານກັນເດ້ເນາະ. ພໍ່ນັ້ນຢູ່ບ້ານໜຶ່ງ ແມ່ຢູ່ບ້ານໜຶ່ງ. ແມ່ນ. ແຕ່ກີ້ນີ້ພໍ່ກັບແມ່ເຈົ້າໄປຫາເງິນຢູ່ຝັ່ງໄທ ເຈົ້າຢູ່ຝັ່ງລາວຊະ? ແມ່ນ ຢູ່ນຳຍ່າ. ອັນນີ້ເຮືອນຍ່າເຈົ້າ? ບໍ່ ເຮືອນຍ່າຢູ່ເຊໂນ ອັນນີ້ເຮືອນປ້າ. ເພິ່ນປະເຈົ້າຢູ່ນຳຍ່າ ພໍ່ກັບແມ່ໄປຫາເງິນ. ບັດປັດຈຸບັນນີ້ພໍ່ກັບແມ່ມາແລ້ວເນາະ? ໂດຍ. ແມ່ເຈົ້ານະເປັນຄົນມັກຄ້າຂາຍ? ໂດຍ ຂາຍເຄື່ອງ. ສ່ວນພໍ່ເດ້ຊະ? ພໍ່ເພິ່ນເຮັດວຽກຂັບລົດ. ເຮັດວຽກຂັບລົດໂດຍສານບໍ່? ຂັບລົດພ່ວງ. ຂັບລົດພ່ວງ. ແກ່ປູນແກ່ຊາຍແບບຊີ້. ແລ່ນລະຫວ່າງແຂວງຫາແຂວງບໍ່? ເດືອນໜຶ່ງມາເທື່ອໜຶ່ງບໍ່? ໂດຍ. ໄປຫຼິ້ນໄປທ່ຽວທາງໃດມື້ນີ້ ບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສ. ຢູ່ເຮືອນເນາະ. ຍາມນານີ້ເຈົ້າກໍດຳນາຢູ່ບໍ່ເຈົ້າ? ດຳ. ຄືຜິວພັນຂາວແທ້ຊິ ມາວັນນີ້ແຮງງາມຂຶ້ນກວ່າຕອນນັ້ນນະ. ຕອນນັ້ນຢາກອັນແຕວໆນະ ແບບບໍ່ອວບປານໃດ. ບັດນີ້ຢາກອວບຂຶ້ນແລ້ວ ພໍດີງາມ. ຍັງອີກປີໜຶ່ງນະ ຈັ່ງຈົບເນາະ ມ.7 ບໍ່? ໂດຍ. ຖາມວ່າຈົບແລ້ວນີ້ ເພິ່ນຊິໄປຫາເງິນເມືອງໄທທຸກຄົນນີ້. ຍາດຕິພີ່ນ້ອງກໍສ່ວນຫຼາຍກໍແມ່ນຢູ່ພຸ້ນເນາະ. ນ້ອງໄປເຮັດວຽກຢູ່ພຸ້ນ. ບໍ່ແມ່ນວ່າເພິ່ນໄປສ້າງຄອບຄົວຢູ່ພຸ້ນ? ບໍ່. ເພິ່ນໄປເຮັດງານຊື່ໆ. ຢູ່ນີ້ອາດຊິມີສຽງລົບກວນແດ່ເນາະ ວຶ່ນໆໆໆຢູ່ ແບບນີ້ແຫຼະແຕ່ລະມື້ກໍບໍ່? ໂດຍ. ຈົນຊິນແລ້ວ. ເຮືອນເພິ່ນກໍໃກ້ດົງໃກ້ປ່າທຸກຄົນ ມີແຕ່ກໍໜໍ່ໄມ້. ຍາມນັ້ນຄືຊິບໍ່ໄດ້ໄປຫາກິນໄກ. ຫາກິນແຖວນີ້ ຫາເຫັດແຖວປ່ານີ້ແຫຼະ ແຖວໃກ້ໆ ແຕ່ຍາກນຳຍຸງ ຍຸງມັນຫຼາຍຢູ່ປ່າ. ແນວມັນແລະດົງເນາະ ເຫັດປວກກໍອອກແລ້ວເນາະ. ໂດຍ. ມາລົມມາເລື່ອງຜູ້ບ່າວອີກກ່ອນ. ຖ້າວ່າແຕ່ງງົມແຕ່ງງານນີ້ສະດວກເອົາສູ່ບໍ່ ຫຼືເອົາເມືອເຮືອນເຂົາ? ມາເຮືອນເຮົາ. ຢາກມາເຮືອນເຮົາ. ເປັນແນວໃດ ໄປຢູ່ນຳເຂົາບໍ່ກ້າ? ແມ່ນ ບໍ່ຄືບ້ານເມືອງເຮົາ. ຫາກໄປທ່ຽວນີ້ໄດ້ຢູ່ເນາະ ໄປໆມາໆໄດ້ບໍ່? ເມືອຢາມປູ່ຢາມຍ່າໄດ້ບໍ່? ແມ່ນ ໄປໆມາໆໄດ້. ແຕ່ແມ່ນຕ້ອງປັກຫຼັກຢູ່ພີ້ ປຸກເຮືອນປຸກຊານຢູ່ພີ້ເນາະ. ໂດຍສ່ວນຕົວແລ້ວນີ້ ເຈົ້ານີ້ເປັນຄົນແບບໃຈຮ້ອນບໍ່ ຫຼືໃຈເຢັນ? ໃຈເຢັນ. ໃຈເຢັນ. ເວລາງອນນີ້ເຮັດແບບໃດ ໂວຍວາຍບໍ່ ຫຼືວ່າງຽບ? ງຽບ. ແຊະງຽບ. ໂດຍ. ຄັນມື້ໃດເພິ່ນງຽບແບບບໍ່ປາກນີ້ແມ່ນມີແຫຼະນະເນາະ. ບັດຜູ້ບ່າວໄດ້ສະໝັກຄົນນິໄສໃຈຄໍແບບໃດບັດ? ນິໄສດີ ແລ້ວກະເປັນມິດກັບອ້າຍກັບນ້ອງເຮົາ. ມັກແບບນັ້ນເນາະ. ໂດຍ. ໝາຍຄວາມວ່າມັກເຮົາແລ້ວກໍຢາກໃຫ້ຮັກແພງພີ່ນ້ອງນຳ. ໂດຍ. ຮັກແພງພີ່ນ້ອງເຮົາ ຮັກແພງພໍ່ແມ່ເຮົາ. ໂດຍ. ໄດ້ຜູ້ບ່າວອາຍຸຫຼາຍນີ້ບໍ່ອາຍໝູ່ຊ່ຳກັນບໍ່? ບໍ່ອາຍ. ບໍ່ອາຍເນາະ. ແລ້ວຈັກມີຄວາມຮູ້ສຶກແນວໃດ ເຈົ້າຈັ່ງມັກຄົນອາຍຸຫຼາຍກວ່າ? ເພິ່ນເປັນຜູ້ໃຫຍ່ ເພິ່ນແບບວຽກງານເພິ່ນກໍໝັ້ນຄົງ. ອໍ ຜູ້ບ່າວແຖວບ້ານນີ້ກໍເຄີຍມີບໍ່ ຜູ້ມາຈີບ? ບໍ່ມີ. ບໍ່ມີ ເພາະວ່າເຈົ້າບໍ່ໄດ້ເປີດໃຈເນາະ ເນາະ. ແມ່ນ. ມີຜູ້ເວົ້າຫຍອກເວົ້າໃຍກໍເຊີຍເຕີຍ. ແມ່ນ. ເຮັດຄືຫູບໍ່ໄດ້ຍິນ. ອີກຢ່າງກໍຫາກໍໃຫຍ່ແດ່ເນາະ. ແມ່ນ. ເພິ່ນຫາກໍໃຫຍ່ ເພິ່ນ 18 ຊິເຂົ້າ 19 ຮອດວັນທີໃດຈັ່ງ 19 ເຕັມ? ເດືອນໜ້າ ປະມານປີໜ້າ ວັນທີ 8 ເດືອນ 2. ໂອ້ ສະແດງວ່າຫາກໍຍ່າງມາ 19. ແມ່ນ. ເນາະ. ແມ່ນ. ສູງຮອດບໍ່ ແມັດ 60 70 ເຈົ້ານະ? ຮອດປະມານ 50 ປາຍ. ເຈົ້ານະ. ນ້ຳໜັກນີ້ຮອດບໍ່ 60 ໂລ? ນ້ຳໜັກ 50 ປາຍ. ຄັນແຕ່ງດອງຕາມນ້ຳໜັກນີ້ມັນໄດ້ແຕ່ 50 ລ້ານໜຶ່ງເດ້. ບໍ່ພໍຄ່າເຂົ້າປຸ້ນເດ້ນີ້. ຄ່າດອງບ້ານເຈົ້ານີ້ແພງບໍ່? ກະແພງ ບໍ່ແພງ ກະພໍດີບ້ານເຮົານີ້ແຫຼະ ປະມານ 30 ລ້ານ 50 ລ້ານ. 30 ລ້ານ 50 ລ້ານ. ສະເພາະບ້ານຕົວເອງ ເອົາບ້ານຕົວເອງ. ຄັນຜູ້ບ່າວໄທມາເອົານີ້ກໍຈັ່ງວ່າອີກແຫຼະເນາະ. ໂດຍ. ສະເພາະບ້ານຕົວເອງ ເອົາບ້ານຕົວເອງນີ້ 30 ລ້ານຫາ 50 ລ້ານ. ຄຳບາດໜຶ່ງບໍ່? ແມ່ນບໍ່? ມີບໍ່ຄຳກະ? ມີ. ຄຳບາດໜຶ່ງເນາະ. ບາດໜຶ່ງສອງບາດກະວ່າກັນ ຜູ້ເຖົ້າເພິ່ນເວົ້າ. ແລ້ວແຕ່ຕົກລົງກັນນະເນາະ. ແມ່ນ. ທາງເຈົ້າເອງນີ້ເປັນຄົນແບບແສງຕາສັ້ນບໍ່? ຄືວ່າມາຕອນໃດກໍໃສ່ແຕ່ແວ່ນ. ແມ່ນ. ສາຍຕາສັ້ນແຕ່ນ້ອຍ. ຖືກບັ້ງຜຸ ສະເກັດບັ້ງຜຸຖືກຂ້າງໜຶ່ງ ສາຍຕາສັ້ນ ໄດ້ຜ່າຕັດ. ເຈົ້ານີ້ໃດ? ແມ່ນ. ຖືກສະເກັດບັ້ງຜຸ ອັນທີ່ແບບເອົາຂະຈູດປີໃໝ່ປີຫຍັງນະບໍ່? ແມ່ນ. ຖືກຢູ່ໃສ? ຢູ່ລາວນີ້ບໍ່ ຫຼືຢູ່ໃສ? ຢູ່ລາວ. ຍັງນ້ອຍຍັງໃຫຍ່ຊ່ຳໃດເຈົ້າຕອນນັ້ນ? ຊ່ຳນ້ອງຜູ້ຍິງ 7-6 ປີປະມານນີ້. ຈົນເມີນບໍ່ໄດ້ບໍ່? ບໍ່ໄດ້ ເລືອດໄຫຼສາດອອກ. ປໍ ຖືກອີ່ຫຼີແລ້ວອັນນີ້ ຈົນໄປໂຮງໝໍບໍ່? ແມ່ນ ເກືອບຕາບອດ ໄຄແຕ່ເຂົາເຈົ້າຜ່າຕັດແລ້ວກໍຫຍິບໄດ້. ກໍຄິດວ່າເຈົ້າໃສ່ແບບແຟຊັ່ນຊື່ໆເດ້. ແຕ່ນ້ອງເພິ່ນຖືກສະເກັດບັ້ງຜຸ ແມ່ນ. ໄຫ້ໂວກໆໄດ້ເນາະ. ແມ່ນ ພໍ່ແມ່ ແຕ່ກີ້ລົດລາງກໍບໍ່ມີ ໄປຫາຢືມໃຜ ເຂົາກໍວ່າບໍ່ມີນ້ຳມັນ ໂສ້ຂາດ ເຂົາກໍວ່າບໍ່ມີ. ແລ້ວເຮັດໄດ້ບັດເລີຍ? ຈຳເປັນໄດ້ຫາພີ່ນ້ອງເທົ່ານັ້ນແຫຼະ. ຫາຈົນໄດ້ລົດພຸ້ນແຫຼະເນາະ. ຈົນເຂົາໃຫ້ຢືມ. ເອົາໄປໂຮງໝໍແຂວງບໍ່ບັດເລີຍ? ໄປໂຮງໝໍເມືອງ. ນີ້ ເຂົາບໍ່ຮັບແລ້ວ ໄປໂຮງໝໍແຂວງຢູ່ສະຫວັນ. ຖືວ່າເປັນແຮງເຕີບເນາະ. ໂດຍ. ເພິ່ນເຮັດງານຫຍັງຕອນນັ້ນ ເຈົ້າຈັ່ງໄປຖືກສະເກັດບັ້ງຜຸ? ເພິ່ນເຮັດງານປີໃໝ່. ໄປຫຼິ້ນຕາມພາສາເດັກນ້ອຍແຫຼະເນາະ. ໄປສ່ອງເບິ່ງຕາມພາສາເດັກນ້ອຍ. ໂອ້ຍ ຈະແມ່ນວ່າຖືກແມ່ນຄັກແນ່ເນາະ. ຄົນຢູ່ໃກ້ພັດບໍ່ຖືກ ຄົນສ່ອງຢູ່ໜ້າປະຕູເຮືອນພັດຖືກ. ມາກໍເປັນເດືອນບໍ່ ຈັ່ງເມີນໄດ້ ຫຼືວ່າໄດ້ເຫິງເຕີບບໍ່ ຊ່ຳໃດ? ຢູ່ໂຮງໝໍເປັນເດືອນເປັນທິດພຸ້ນແຫຼະ. ຖືວ່າເຈົ້າຍັງໂຊກດີເນາະ ຍັງເມືອມາເມີນໄດ້. ໂດຍ. ຄັນມັນຖືກຕາແກ້ວແລ້ວເລີຍຈ້ະ ເປັນສາວຕາບອດ. ໂອ້ຍເນາະ ຄົນຜູ້ຈົບຜູ້ງາມບັດຕາບອດ ເພາະເວນບັກໃຫຍ່ໜຶ່ງ. ກະມີຫຍັງຢາກຝາກເຖິງໜຸ່ມໆຢູ່ບໍ່? ລອງວ່າເບິ່ງ. ໃຫ້ເພິ່ນຊັບພອດ ແລ້ວກະເປີດໃຈ. ໂດຍ ໂດຍ ຝາກເນື້ອຝາກຕົວນຳເນາະ. ໂດຍ. ຝາກໄວ້ໃນອ້ອມອົກອ້ອມໃຈ. ສາວເພິ່ນກໍລຽບໆງ່າຍໆ ທຸກຄົນເດ້ ຢູ່ແບບບ້ານໆ ເຮືອນເພິ່ນກໍເນາະ. ໂດຍ. ຫາກິນງ່າຍໆ ຕາມທຳມະຊາດ. ບໍ່ໄດ້ເປັນຄົນມັກຈູ້ຈີ້ຈຸກຈິກບໍ່ເຈົ້າ? ບໍ່. ລືມຖາມ ຖ້າຫາກວ່າເພິ່ນໂທມານີ້ ເຈົ້າສະດວກຮັບສາຍຕອນປະມານເວລາເທົ່າໃດ? ຊ່ວງໃດ? ຕອນແລງໆ ຕອນບ່າຍມາແຕ່ໂຮງຮຽນ. ຖ້າວ່າສະດວກແທ້ກະພຸ້ນແຫຼະເນາະ ກິນເຂົ້າແລງແລ້ວເນາະ. ໂດຍ. ແລ້ວວຽກແລ້ວງານເບິດເດ້. ກະໂອເຄຊະທຸກຄົນເອີຍ ກະໂອ້ລົມທາງນ້ອງເພິ່ນນີ້ມາກະດົນເຕີບແລ້ວເນາະ ກະໄວ້ພົບພໍ້ກັນໃໝ່ໃນເທື່ອໜ້າ ຖ້າວ່າ FC ທັກມາກະຕອບເພິ່ນແດ່ເດີ. ໂດຍ. ໂດຍ ກະສະບາຍດີ. ເປັນຈັ່ງໃດເນາະທຸກຄົນ ຫຼັງຈາກທີ່ໄດ້ສຳພາດສາວໂສດເພິ່ນເປັນທີ່ລຽບຮ້ອຍແລ້ວເນາະ ຕອນນີ້ກໍຊິໄດ້ຂໍຕົວລາກັບບ້ານແລ້ວເນາະທຸກຄົນ ກໍໄວ້ພໍ້ກັນໃໝ່ອີກໃນຄລິບໜ້າເນາະ. ຖ້າວ່າຄລິບນີ້ພາບໃດ ເນື້ອຫາໃດ ຄຳເວົ້າຄຳຈາໃດມັນບໍ່ສຸພາບເນາະ ກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີທຸກຄົນເດີ. ໂດຍ ໂອ້ ກໍໂອເຄເນາະທຸກຄົນ ໄວ້ພໍ້ກັນໃໝ່ອີກເທື່ອໜ້າ ຄລິບໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.